ບໍລິຫານທຶນຈັ່ງໃດໃຫ້ຢູ່ລອດໃນໄລຍະຍາວ? ສຳລັບຄລິບນີ້ທຸກຄົນເນາະ, ຂ້ອຍຈະມາເນັ້ນໃນການບໍລິຫານຕົ້ນທຶນ. ໃຜທີ່ມີຕົ້ນທຶນບໍ່ຫຼາຍ ແຕ່ວ່າຢາກເທຣດແລ້ວໃຫ້ຕົນເອງຢູ່ລອດໃນໄລຍະຍາວ, ຢາກເກັບກຳໄລໄປແບບໄລຍະຍາວ, ຢາກຮັກສາຕົ້ນທຶນໄວ້ໃຫ້ດົນທີ່ສຸດ ວ່າຊັ້ນຊະເນາະ. ສຳລັບໃນການບໍລິຫານຕົ້ນທຶນເນາະ, ຫຼັກໆຂ້ອຍຈະໃຫ້ມັນມີຢູ່ສອງຮູບແບບເທົ່ານັ້ນເນາະ, ຂ້ອຍຈະບໍ່ໃຫ້ຫຼາຍເນາະ ສຳລັບໃນການບໍລິຫານຕົ້ນທຶນເນາະ. ຮູບແບບທີໜຶ່ງ ການເດີນເງິນແບບສະເໝີ. ຕົວຢ່າງວ່າ 100 ຫຼຽນເນາະ, ເຮົາໄປອໍເດີລະ 1 ຫຼຽນ, ເຮົາຈະອອກອໍເດີໄດ້ 100 ໄມ້. ຖ້າເຮົາຈະເບິດພອດ 100 ຫຼຽນເນາະ, ເຮົາຕ້ອງພາດ 100 ໄມ້ຕິດຕໍ່ກັນ, ຕົ້ນທຶນຂອງເຮົາຈັ່ງຊິເບິດ. ຖ້າວ່າເຮົາບໍ່ພາດຮອດ 100 ໄມ້ຕິດຕໍ່ກັນ, ເຮົາຈະເທຣດໄປຕໍ່ເລື້ອຍໆ, ຕົ້ນທຶນຂອງເຮົາຈະຢູ່ດົນ ແລະ ຢູ່ລອດໃນໄລຍະຍາວເນາະ. ອັນນີ້ຄືຮູບແບບການເດີນເງິນທີໜຶ່ງ. ໂຕນີ້ນີ້ເປັນຮູບແບບພື້ນຖານງ່າຍໆ ເໝາະສຳລັບມືໃໝ່, ຄົນທີ່ມີຕົ້ນທຶນນ້ອຍ ຄວນເດີນເງິນສະເໝີ. ຖ້າໄປໄມ້ລະ 5 ຫຼຽນ ສາມາດທີ່ຈະໄປໄດ້ຮອດ 20 ໄມ້ ກວ່າທີ່ຈະເບິດ 100 ຫຼຽນ. ຖ້າເຮົາພາດຮອດ 20 ໄມ້ຕິດ ສະແດງວ່າເຮົາເບິດແທ້ເນາະ. ແລະ ຖ້າວ່າໄປໄມ້ລະ 10 ບາດນີ້ເນາະ, ໄປໄມ້ລະ 10 ເຮົາຈະໄປໄດ້ 10 ໄມ້ເນາະ. ແຕ່ຄືເວົ້າເນາະ, ຕົ້ນທຶນ 100 ເນາະ, ຂ້ອຍແນະນຳເລີຍ ອໍເດີແລກໃຫ້ໄປປະມານໄມ້ລະ 3 ຫຼຽນ 5 ຫຼຽນ, ສູງສຸດບໍ່ໃຫ້ກາຍ 10 ຫຼຽນໃນໄມ້ທຳອິດ, ເພາະວ່າເຮົາອາໄສໃນການຄູນເງິນເນາະ. ຮູບແບບໂຕທີສອງກໍຄືຮູບແບບການຄູນເງິນ. ຖ້າໃຜທີ່ໄດ້ເບິ່ງຄລິບຂ້ອຍເທຣດເປັນປະຈຳ ຈະເຫັນວ່າຂ້ອຍໃຊ້ຮູບແບບທີສອງໃນການຄູນເງິນ, ໃນການບໍລິຫານຕົ້ນທຶນ, ພາດແລ້ວຄູນຂຶ້ນໄປ. ຕົວຢ່າງວ່າໄປໜຶ່ງ ອໍເດີແລກພາດ, ເຮົາຄູນເປັນສອງ, ສອງພາດຄູນເປັນສີ່, ສີ່ພາດຄູນເປັນແປດ, ແປດພາດຄູນເປັນ 16, 16 ພາດຄູນເປັນ 32. ເຮົາໄດ້ຮອດຫ້າຫົກໄມ້ຕິດເນາະ. ຖ້າເຮົາບໍ່ພາດຂະໜາດນັ້ນ ເຮົາຈະມີກຳໄລເນາະ. ໂຕນີ້ໃນການບໍລິຫານຕົ້ນທຶນນ້ອຍເນາະ, ແມ່ນມັນໄດ້ກຳໄລຊ້າ ແຕ່ວ່າມັນຈະໝັ້ນຄົງ ແລະ ປອດໄພ, ມີໂອກາດທີ່ຈະເຕີບໂຕໃນໄລຍະຍາວ. ສຳລັບມື້ນີ້ຂ້ອຍເອງກະພໍມີກຳໄລມາແລ້ວເນາະ 155 ຫຼຽນ. ຕອນທີ່ຂ້ອຍເປີດມີດຕິ້ງ ຂ້ອຍພາດໄປຫ້າໄມ້ຕິດເນາະ, 15 30 60 120 ແລ້ວກະ 240 ໄປຕື່ມອີກເນາະ, ແລ້ວຄ່ອຍຄູນຂຶ້ນໄປເນາະ, 300 ວິນ, 100 ອີກວິນ, ແລ້ວກະ 100 ອີກວິນເນາະ, ກໍເລີຍໄດ້ກຳໄລມາເນາະ. ແຕ່ວ່າຂ້ອຍເອົາຕົ້ນທຶນໄປ 1000 ພັນປາຍເນາະ, 1000 ປາຍ ຂ້ອຍເອົາຕົ້ນທຶນມາ ຂ້ອຍຈັ່ງອອກໄມ້ລະ 100 ຫຼຽນເນາະ. ຄືໃນກໍລະນີທີ່ເຮົາມີຕົ້ນທຶນບໍ່ຫຼາຍເນາະ, ຂ້ອຍແນະນຳໃຫ້ເດີນສະເໝີເນາະ. ແລະ ຄລິບນີ້ຖ້າວ່າທຸກຄົນຢາກທີ່ຈະບໍລິຫານທຶນໃຫ້ຢູ່ລອດໃນໄລຍະຍາວໄດ້ ຕົ້ນທຶນ 100 ນີ້ ຂ້ອຍຈະໄປອໍເດີແລກ 2 ຫຼຽນເນາະ, ຕັ້ງເປົ້າໝາຍຢູ່ທີ່ 10% ຂອງຕົ້ນທຶນໃນໜຶ່ງຮອບເນາະ. ສ່ວນຫຼາຍຂ້ອຍຈະຕັ້ງເປົ້າໝາຍ 10% ຂອງຕົ້ນທຶນໃນໜຶ່ງຮອບເນາະ. ມາເບິ່ງວ່າຂ້ອຍຈະເຮັດໄດ້ບໍ່. ຖ້າສອງພາດ ຂ້ອຍຈະຄູນເປັນສີ່ ຄູນເປັນແປດ ຄູນເປັນ 16 ຄູນເປັນ 32. ຖ້າບໍ່ພາດຮອດຫ້າໄມ້ຕິດເນາະ ເຮົາຈະມີກຳໄລ. ອໍເດີນີ້ ໂອເຄ ພັກໂຕ ເຂົ້າໄປທີ່ອໍເດີຊື້ບາດໜຶ່ງ. ດຽວມາເບິ່ງນຳກັນເນາະ. ອໍເດີນີ້ເອີ້ນໄດ້ວ່າເປັນແນວໂນ້ມຂາຂຶ້ນເນາະ, ພັກໂຕລົງມາແດງຢູ່ທີ່ກຣາຟສຸຍເນາະ. ມື້ນີ້ເທຣດບິດຄອຍບໍ່ມີກຳໄລເນາະ, ປ່ຽນມາກຣາຟສຸຍມີກຳໄລ. ມາເບິ່ງນຳກັນເນາະ ສຳລັບວິທີການບໍລິຫານຕົ້ນທຶນ. ຖ້າວ່າເຮົາມີຕົ້ນທຶນສ່ຳນີ້ເນາະ, ເຮົາບໍລິຫານໄປສ່ຳນີ້ນີ້ ຂ້ອຍຄິດວ່າມີໂອກາດທີ່ຈະຢູ່ລອດເນາະ ແລະ ເກັບກຳໄລຮອບລະ 10% ເທົ່ານັ້ນເນາະ, ຮອບລະ 10% ຂອງຕົ້ນທຶນ. ແມ່ນເນາະ ມັນອາດຈະໄດ້ຊ້າ ເຮົາໄປໄມ້ນ້ອຍໆເນາະ, ແຕ່ວ່າມັນເປັນການຮັກສາຕົ້ນທຶນຂອງເຮົາໃຫ້ຢູ່ໄດ້ດົນທີ່ສຸດເນາະ. ສະເໝີໄປເນາະ, ສະເໝີໄປ. ຫຼັງຈາກທີ່ສະເໝີ ເຮົາກໍກັບມາເດີນອີກ 2 ຫຼຽນຄືເກົ່າເນາະ. ມາເບິ່ງນຳກັນເນາະ, ສູງສຸດເນາະ ໄປໄມ້ລະ 10 ຫຼຽນນີ້ຖືວ່າສົມຄວນເນາະ, ບໍ່ໃຫ້ເກີນ 10 ເນາະ ວ່າຊັ້ນຊະ. ມາ ຄລິບນີ້ມັນຈະຍາວເນາະ ຖ້າວ່າໄປໄມ້ນ້ອຍເນາະ. ດຽວຂ້ອຍຈະໄປໄມ້ລະ 3 ຫຼຽນຊະ, ຫຍັບຂຶ້ນມາເນາະ. ສາມນີ້ເຮົາຈະຄູນເປັນຫົກເນາະ. ໂອເຄ ອໍເດີນີ້ເຂົ້າໄປທີ່ອໍເດີຊື້ອີກ, ເປັນແນວໂນ້ມຂາຂຶ້ນ. ດຽວລອງເບິ່ງນຳກັນເນາະ, ລົງມາສະຫຼັບພັກໂຕເປັນແດງສອງເນາະ. ມາລຸ້ນເບິ່ງນຳກັນວ່າມັນຊິຂຶ້ນໄປຕໍ່ບໍ່ ຫຼືວ່າຊິກັບລົງມາແດງ. ອໍເດີນີ້ດຽວມາເບິ່ງນຳກັນ, ເຂົ້າຕາມອິນດິເຄເຕີໂຕນີ້ເນາະ, ແນວໂນ້ມຍັງເປັນຂາຂຶ້ນ. ມາເບິ່ງວ່າຈະຂຶ້ນຕໍ່ໄດ້ບໍ່. ຖ້າວ່າເຮົາໄປສາມພາດເນາະ ເຮົາປັບເງິນໄວ້ຖ້າເລີຍ ຫົກເລີຍເນາະ. ຖ້າວ່າເຮົານານປັບແລ້ວເຮົາຊິລືມເລີຍເນາະ. ການປັບເງິນນີ້ສຳຄັນຫຼາຍເນາະ. ບາງຄົນນີ້ປັບຜິດໄປຮອດ 10 ຫຼຽນເລີຍກໍມີ. ໂອ້ ອໍເດີນີ້ລົງມາເສີຍ. ໂອເຄ ປັບໂຕລົງມາເສີຍ ລົງມາເປັນສອງແທ່ງທຽນແດງ. ມາ ສັງເກດເບິ່ງແນວໂນ້ມເນາະ ລວມໆກະຖືວ່າຍັງກໍ່ໂຕເປັນຂາຂຶ້ນເນາະ. ຖ້າເຮົາຄູນເງິນເນາະ ເຮົາໄດ້ປຽບເນາະ ແຕ່ວ່າບໍ່ຄູນທີ່ຈະຫຼາຍເນາະ ໃນໄມ້ທຳອິດເດີ. ຖ້າວ່າມີງົບ 10 ນີ້ໃຫ້ເດີນສະເໝີໄປໄມ້ລະໜຶ່ງ ໄມ້ລະໜຶ່ງເອົາເດີເນາະ. ງົບ 20 ກໍໃຫ້ເດີນສະເໝີເອົາ ງົບ 30 ລະເລີ່ມຄູນເງິນໄດ້ເນາະ. ອັນນີ້ຄືການແນະນຳຂອງຂ້ອຍເນາະ. ຊື້ອີກບາດໜຶ່ງ ທັນບໍ່? ກົດອໍເດີບໍ່ອອກເນາະ ອິນເຕີເນັດຂ້ອຍອາດຈະຊ້າເນາະ. ໂອເຄ ດຽວເບິ່ງບິດຄອຍ. ບິດຄອຍ ບິດຄອຍກໍຖືວ່າເປັນແນວໂນ້ມຂາຂຶ້ນເນາະ. ກ່ອນໜ້າຫັ້ນເທຣດບິດຄອຍພາດໄປ ເຫັນບໍ່? ພາດໄປເນາະ. ມາ ດຽວລອງເບິ່ງດູ ສົງຮອບເດິກໆ ບິດຄອຍເນາະ. ອໍເດີນີ້ເຂົ້າໄປທີ່ອໍເດີຊື້ 6 ຫຼຽນເນາະ 6 ຫຼຽນ. ມາ ຈາກສາມໄປຫົກ ຈາກຫົກໄປ 12 ເນາະ. ຖ້າເຮົາບໍ່ພາດຮອດຫ້າໄມ້ຕິດ ເຮົາຈະມີກຳໄລເນາະ. ອັນນີ້ຄືການບໍລິຫານຕົ້ນທຶນໃຫ້ຢູ່ລອດໃນໄລຍະຍາວເດີທຸກຄົນເດີເນາະ. ເຮົາຕ້ອງເດີນເຊຟໆເນາະ ເດີນເຊຟໆທີ່ສຸດເນາະ. ຕົ້ນທຶນຂັ້ນຕ່ຳເນາະ ຖ້າຂ້ອຍແນະນຳນີ້ປະມານ 50 ຫາ 100 ນີ້ໂອເຄເນາະ ໃນການປັ້ນພອດ. ຖ້າງົບນ້ອຍກວ່າຫັ້ນລະ ຕ້ອງເທຣດໃຫ້ມີອັດຕາການຊະນະສູງເນາະ. ຖ້າເທຣດພາດແດ່ນີ້ຍາກເນາະ. ໂອເຄ ຂຶ້ນມາຂຽວລະ. ອໍເດີນີ້ວິນ. ເບິ່ງຈາກອິນດິເຄເຕີໂຕນີ້ເນາະ ທີ່ເຮັດໃຫ້ຂ້ອຍຕັດສິນໃຈຊື້ເນາະ ກັບຊຸຍກໍຊື້ເມື່ອກີ້ນີ້ເນາະ ກັບບິດຄອຍກໍຊື້ ກໍຍ້ອນວ່າອິນດິເຄເຕີໂຕນີ້ເປັນແນວໂນ້ມຂາຂຶ້ນເນາະ ອາດຈະລົງມາພັກໂຕແລ້ວຂຶ້ນໄປຕໍ່ເນາະ. ເປົ້າໝາຍຊັດເຈນເນາະ ຢູ່ທີ່ 10 ຫຼຽນໃນຮອບນີ້ເນາະ ກັບການບໍລິຫານຕົ້ນທຶນແບບນີ້ເດີທຸກຄົນເດີເນາະ. ດຽວມາເບິ່ງນຳກັນ. ຖ້າວ່າຕົ້ນທຶນຫຼັກພັນເນາະ ເຮົາກໍໄປໄມ້ລະ 10 ກ່ອນເນາະ ໄມ້ລະ 10 ໄມ້ລະ 20 ເນາະ. ອໍເດີນີ້ 3 ຫຼຽນ. ໂອ້ ບໍ່ທັນ ອໍເດີນີ້ບໍ່ທັນ. ດຽວລອງມາເບິ່ງອີເທີຣຽມເນາະ ເຮົາສາມາດທີ່ຈະເລືອກ ໂອ້ ເອົາຊື້ຂຶ້ນໄປອີເທີຣຽມ. ຖ້າວ່າກຣາຟມັນໃກ້ຄຽງກັນເນາະ ເຮົາສາມາດທີ່ຈະເທຣດກັບຕົວໃດກໍໄດ້ເນາະ ເລືອກເທຣດໄດ້ເນາະ. ແຕ່ກໍຄືເວົ້າເນາະ ຖ້າວ່າຂ້ອຍເຄີຍເທຣດໄມ້ໃຫຍ່ເນາະ ໄມ້ລະ 20 30 40 ເນາະ ແລ້ວມາເທຣດໄມ້ລະ 1 ຫຼຽນ 2 ຫຼຽນເນາະ ມັນຊິວເນາະ ອາລົມຄວາມຮູ້ສຶກມັນຊິວເນາະ ເພາະວ່າມັນຕົ້ນທຶນມັນນ້ອຍຫຼາຍເນາະ ມັນນ້ອຍຫຼາຍ ເຮັດໃຫ້ເຮົາເທຣດແລ້ວຊິວເນາະ ບໍ່ມີຜົນກະທົບຕໍ່ອາລົມຄວາມຮູ້ສຶກເຮົາປານໃດເນາະ. ຄືກັບທຸກຄົນເທຣດເດໂມເນາະ ເທຣດເດໂມນີ້ ມັນເທຣດແລ້ວຊິວເນາະ ເພາະວ່າມັນໄດ້ເສຍອີ່ຫຍັງ ມັນກະເປັນເງິນທີ່ບໍ່ມີຜົນກະທົບອີ່ຫຍັງຕໍ່ເຮົາເດ້. ຄືຂ້ອຍເອງກະຖາມວ່າເປັນເງິນເນາະ ແຕ່ວ່າຈຳນວນນ້ອຍນີ້ກະຮູ້ສຶກວ່າຊິວເນາະ ແຕ່ວ່າຈຳນວນຫຼາຍໆແດ່ກະເລີ່ມຕື່ນເຕັ້ນແດ່ເນາະ. ຖ້າงั้ນໃຜທີ່ເທຣດແລ້ວຕື່ນເຕັ້ນແດ່ກະໃຫ້ໃຊ້ງົບນ້ອຍໆ ທຸກຄົນເນາະ ງົບນ້ອຍໆເອົາເນາະ. ໂອເຄ ອໍເດີນີ້ເຂົ້າໄປທີ່ອໍເດີຊື້ອີກ 3 ຫຼຽນຄືເກົ່າເນາະ 3 ຫຼຽນຄືເກົ່າ ອາດຈະພັກໂຕ ແລ້ວກໍອາດຈະສະຫຼັບຂຶ້ນໄປຕໍ່ເນາະ. ມາເບິ່ງນຳກັນ ອໍເດີນີ້ວ່າມັນຈະຂຶ້ນໄປໄດ້ບໍ່ເນາະ. ກະຫຼັກໆເນາະ ຫ້າມ all in ເນາະ ຫ້າມ all in ອັນນີ້ຄືຂໍ້ຫ້າມເນາະ ຫ້າມ all in ເດັດຂາດເນາະ ໃຫ້ເດີນເງິນເປັນລະບຽບເນາະ ໃຫ້ເດີນເງິນເປັນລະບຽບ. ຖ້າເຮົາວາງແຜນມາເນາະ ເຮົາຈົດໃສ່ເຈ້ຍຄັກແນ່ເນາະ 3 6 18 ເອີຍ ບໍ່ແມ່ນ 3 6 12 ເນາະ 3 6 12 ເນາະ ຄູນຂຶ້ນໄປຈັ່ງຊີ້ເນາະ. ອໍເດີນີ້ພາດໄປ ອໍເດີນີ້ພາດໄປເນາະ 3 ແລ້ວກໍ 6 12 24 ເນາະ ຄູນຂຶ້ນໄປຈັ່ງຊີ້. ໂອເຄ ອໍເດີນີ້ໄປ 6 ຫຼຽນ ເຮົາກໍມາເບິ່ງຕອນທ້າຍເນາະ. ກຣາຟມື້ວັນອາທິດທຸກຄົນເນາະ ດຽວມາເບິ່ງນຳກັນ. ເປັນຫຍັງຄືບໍລິຫານຕົ້ນທຶນນ້ອຍເນາະ ກໍເພື່ອທີ່ຈະໃຫ້ມັນຢູ່ລອດໃນໄລຍະຍາວເດີທຸກຄົນເດີ. ເຖິງແມ່ນວ່າມັນຈະໄດ້ກຳໄລນ້ອຍເນາະ ແຕ່ວ່າມັນກໍຢູ່ລອດໃນໄລຍະຍາວ. ໂອເຄ ຊື້ຂຶ້ນໄປອີກ ອໍເດີນີ້ ຈັດໄປ. ດຽວມາເບິ່ງນຳກັນເນາະ ດຽວມາເບິ່ງນຳກັນ. ເລີ່ມປັບໂຕເນາະ ເບິ່ງຈາກອິນດິເຄເຕີທຸກຄົນເນາະ ເບິ່ງຈາກອິນດິເຄເຕີໂຕນີ້ນີ້ເລີ່ມໂກ່ງແລ້ວເນາະ ເລີ່ມໂກ່ງແລ້ວ. ບໍ່ຮູ້ວ່າມັນຊິປັບໂຕເປັນຂາລົງບໍ່ ມັນຈະຈວດລົງມາແດງຍາວບໍ່ ກໍຍັງສ່ຽງຢູ່ເນາະ. ອໍເດີນີ້ດຽວເບິ່ງນຳກັນ ຫຼືວ່າມັນຊິຂຶ້ນໄປພັກໂຕເນາະ ມັນຍັງບໍ່ຄອນເຟີມ ມັນຍັງບໍ່ທັນໄດ້ຕັດເນາະ ຂ້ອຍກໍເລີຍຕາມຊື້ຂຶ້ນໄປກ່ອນ. ຖ້າເສັ້ນໂຕນີ້ໂກ່ງເນາະ ຕັດລົງມາ ຂ້ອຍຈະເລີ່ມຕາມຂາຍ. ໂອເຄ ຕອນນີ້ 8 ຫຼຽນແລ້ວເນາະ ອີກໄມ້ໜຶ່ງ ຖ້າວິນອີກ 3 ຫຼຽນໄມ້ໜຶ່ງກໍໜ້າຈະໄດ້ຕາມເປົ້າເນາະ. ດຽວມາເບິ່ງນຳກັນເດີ ດຽວມາເບິ່ງນຳກັນ. ກະແນ່ນອນທຸກຄົນເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ ຄືຂ້ອຍເອງກະເທຣດກະມີຮອບໄດ້ຮອບເສຍເນາະ. ຄັນວ່າໄດ້ທຸກຮອບໄດ້ທຸກມື້ນີ້ກະ ມັນກະລວຍແລ້ວເນາະ ຄັນວ່າບໍ່ຕິດລົບເລີຍ. ຖ້າຊັ້ນການເທຣດທຸກຄົນເນາະ ມັນກະມີໄດ້ມີເສຍ. ໂອເຄ ອໍເດີນີ້ເຂົ້າໄປທີ່ອໍເດີຂາຍ. ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ລ່ວງໜ້າວ່າເຮົາຈະວິນທຸກໄມ້ເນາະ. ຖ້າຊັ້ນເງິນທີ່ເຮົາເອົາມາເທຣດເດີ ຕ້ອງເປັນເງິນເຢັນແທ້ໆເນາະ ຫ້າມໄປກູ້ໄປຢືມ ຫ້າມລະດົມທຶນມາເທຣດເນາະ. ໂຕນີ້ສຳຄັນຫຼາຍ ຂ້ອຍໄດ້ແນະນຳໃຫ້ທີມງານໃນກຸ່ມເປັນປະຈຳເນາະ. ຢູ່ໃນກຸ່ມກໍມີການສອນ ການແບ່ງປັນຄວາມຮູ້ໃຫ້ຟຣີເນາະ. ຄົນທີ່ຢູ່ໃນກຸ່ມເນາະ ມີບັນຫາຫຍັງກໍປຶກສາກັນໄດ້ຕະຫຼອດເນາະ. ໂຕນີ້ກໍຍິນດີໃຫ້ຄຳແນະນຳທຸກຄົນເນາະ. ຄືຂ້ອຍເອງກໍເນາະ ແບ່ງປັນຄວາມຮູ້ໃຫ້ທີມງານຟຣີໆເນາະ ຄົນທີ່ວ່າສົນໃຈ. ໂອເຄທຸກຄົນເນາະ ກຳໄລມາ 11.11 ເນາະ ຖືວ່າງາມຫຼາຍ ກຳໄລຕາມເປົ້າໝາຍທີ່ວາງໄວ້ເນາະ. ອັນນີ້ຄືການບໍລິຫານທຶນໃຫ້ຢູ່ລອດໃນໄລຍະຍາວທຸກຄົນເດີເນາະ. ເຫັນບໍ່ ການເຂົ້າອໍເດີໄປເນາະ ກໍຖືວ່າປະມານນີ້. ໃຫ້ທຸກຄົນລອງເອົາໄປຝຶກໃຊ້ເນາະ ຝຶກເທຣດເງິນເດໂມເບິ່ງກ່ອນວ່າມັນໄດ້ຜົນແທ້ບໍ່ເນາະ. ຖ້າວ່າໄດ້ຜົນແລ້ວກໍໃຫ້ເຮົາຈັ່ງໃຊ້ເງິນຈິງເດີທຸກຄົນເດີ. ໂອເຄ ສຳລັບຄລິບນີ້ທຸກຄົນ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນເດີທຸກຄົນເດີ. ໂອເຄ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ທຸກຄົນເນາະ ເພື່ອທີ່ຈະບໍ່ພາດຄລິບຄວາມຮູ້ດີໆ ທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ໂອເຄ ບາຍບາຍເນາະ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ.